ລົດເປັນຫຍັງ? ເຊືອກແມ່ເຈົ້າຫວາ? ໂຕ້ງ ລົດເປັນຫຍັງ? ລົດເປັນຍານພາຫະນະຊະນິດໜຶ່ງ. ໂຕ້ງ ລົດເປັນຫຍັງ? ລົດເສຍ ສະຕາດບໍ່ຕິດ. ຄືບໍ່ໃຊ້ນ້ຳມັນກາຄຳໂດຍ? ເຂົາໃຊ້ກັນເບິດບ້ານເບິດເມືອງແລ້ວດຽວນີ້. ມັນຍັງມີຄຸນສົມບັດທີ່ດີຫຼາຍ, ເຮັດໃຫ້ເຄື່ອງຈັກລື່ນປຶດ ລື່ນປຶດ ແລະ ເຮັດໃຫ້ບໍ່ມີການສຽດສີຂອງເຄື່ອງຈັກ. ເພາະໃຊ້ແລ້ວ ເຄື່ອງຟິດເປັນໂລຫິດງ່າຍ. ແລະ ທີ່ສຳຄັນ ນ້ຳມັນນີ້ສາມາດຈືນໄຂ່ໄດ້ພ້ອມ. ເຮັດແມ່ງຫຍັງ ຈືນໄຂ່.